ທັກທາຍສະບາຍດີພີ່ນ້ອງປ້ອງປາຍ, ມື້ນີ້ກໍມາພົບກັບຄົນເດີນທາງເນາະ, ເດີນໄປເລື້ອຍໆ ນະ, ເດີນແຕ່ເໜືອຮອດໃຕ້, ເດີນແຕ່ໃຕ້ຮອດເໜືອພຸ້ນແຫຼະ, ໝົດທຸກຊອກທຸກຊອຍ. ມື້ນີ້ເດີນທາງມາທີ່ສູບໜອງ, ມື້ນີ້ສູບໜອງຢູ່ຂ້າງ ມຂ ໃໝ່ນີ້, ບັນຍາກາດດີຢູ່ນີ້. ປາຫັ້ນ ໜອງປາຫັ້ນ 25 ປີພຸ້ນແຫຼະ, ຕັ້ງແຕ່ສະໄໝເຮັດຂົວຂ້າມແມ່ນ້ຳຂອງພຸ້ນ, ເພິ່ນຫາກະສູບ ລະດັບ 20 ປາຍໂລມີປານີ້ເນາະ. ອັນນີ້ເຮົາກໍພາມາຍ່າງເລາະໜອງຫຼານຊາຍເດ້, ທ້າວຈ້ຳມ້ຳເດ້ນີ້ເດ້, ຈ້ຳມ້ຳກໍເປັນຢູທູບເບີຢູ່. ເຮືອນເພິ່ນກໍນີ້ແຫຼະ ຂ້າງ ມຂ ຂ້າງ ມຂ ເກົ່າ ຂ້າງ ມຂ ໃໝ່. ຈັກຊິຈັກມື້ແລ້ວໂດດນີ້ ເພື່ອຊິເບິດ. ອັນນີ້ກໍເປັນມື້ທີຫ້າແລ້ວ, ມັນກໍລົງແລ້ວ ລົງແລ້ວປະມານແມັດໜຶ່ງພຸ້ນແຫຼະ. ອາກາດແຖວນີ້ດີແທ້, ຈັກກໍຈັກໜ່ວຍດຽວ, ທ່ຽວເພທ່ຽວແປງຢູ່ໃດ. ເມື່ອກີ້ນີ້ກໍໄດ້ປາຄໍ່ຕົ້ມໃສ່ຫົວສີໄຄ ເມື່ອກີ້ນີ້ ປາຄໍ່ຖືກເບັດ. ປາຢູ່ນີ້ຫຼາຍ ປາຢູ່ນີ້ ປາລະດັບ 10 ປາຍໂລ 20 ປາຍໂລ. ເພາະວ່າໜອງຫາກະສູບ ໜອງບໍ່ເຖົ້າກັນ ຈັກມື້ແລ້ວຊິແລ້ວ. ຮິມໜອງກໍຊິມີປ່າຜັກບົ້ງໄດ໋ນີ້ ນ້ຳໃສງາມ ນ້ຳ. ເບິ່ງຕາເວັນຕົກນີ້ກໍຊິເປັນມະຫາວິທະຍາໄລສະຫວັນນະເຂດເນາະ, ເສັ້ນສຸດເສັ້ນທາງຄອນກຣີດ. ເພິ່ນຢາກຫາຄົນມາລົງທຶນຢູ່ເດີນີ້ເດີ, ຜູ້ໃດຢາກລົງທຶນເຮັດຮ້ານອາຫອກອາຫານ ເຮັດອັນຕູບລອກປອກແປກແຖວນີ້ ແລ້ວກະເປັນນັ່ງກິນແບບຊິວໆນີ້, ອາກາດແຖວນີ້ໂຄດດີເລີຍ. ທາງນີ້ກໍເປັນປ່າ, ປ່າກໍບໍ່ໄດ້ໃຫຍ່ດອກ, ປ່າລະມອກນີ້ກໍທາງຄອນກຣີດ. ເບິ່ງຊ້າຍມືນີ້ກໍເປັນມະຫາວິທະຍາໄລສະຫວັນນະເຂດ ຕົວໃໝ່ເນາະ. ຕົວນີ້ ທາງຕົວນີ້ກໍເປັນສາມແຍກ ອອກໄປຫາກັບບ້ານທ່າອີງຮາງ, ເຂົ້າໄປນີ້ກໍໃນເມືອງນີ້. ມານີ້ກໍເຂົ້າມາໜອງສາເພິ່ນ. ໃຜສົນໃຈຢາກລົງທຶນນີ້ມາໂລດ, ເພິ່ນວ່າມາລົມກັນ ເຫັນບໍ່? ປຸກຕູບແບບນັ່ງກິນຊິວໆ. ໜອງນີ້ກວ້າງ, ໜອງນີ້ກວ້າງ 100 ແມັດພຸ້ນຄວາມຍາວ, ແຕ່ວ່າຄວາມກວ້າງນີ້ມີຢູ່ 50-60 ແມັດ. ຢາກມານັ່ງຕຶກເບັດກໍໄດ້, ໃຜຢາກມານັ່ງຕຶກເບັດ. ສູບເບິດແລ້ວ ເພິ່ນຊິລຽບປ່ອຍປາຄືນເດ້. ໃຜຢາກມານັ່ງຕຶກເບັດແບບປີ້ງກິນເອງເນາະ, ແລ້ວກໍຕິດເປັນໂລເປັນຫຍັງ. ລາຄາເພິ່ນບໍ່ໄດ້ເອົາແພງດອກ, ສ່ຳຕະຫຼາດຕະລີເຮົານີ້ແຫຼະ ຫຼືວ່າຫຼຸດຫັ້ນແຫຼະ, ຫຼຸດຕະຫຼາດ ເພາະວ່າຕຶກເອົາເອງເດ້. ຕົວນີ້ກໍເປັນທາງຊອຍ ລັດອອກໄປໃສ່ທາງຄອນກຣີດແຫຼະ. ແຕ່ຕົວນີ້ກໍແມ່ນໜອງອີກນີ້, ນ້ຳໃສ ອາກາດດີເດ້. ເທື່ອກໍຂຶ້ນໄດ້ປາໃຫຍ່ນີ້. ໂວ້ ເອົາໂລດ ຍາມແລງເນາະ ມັນມັກຂຶ້ນ. ຂຶ້ນມາຫຼິ້ນໜ້ານ້ຳ. ໃຫຍ່ປານີ້ ມີທັງປາໃຫຍ່ປານ້ອຍ ປາທຳມະຊາດແດ່ ປາປ່ອຍແດ່. 20 ກວ່າປີ ສ່ວນຫຼາຍກໍເອົາມັນບໍ່ໄດ້ດອກ ຄັນບໍ່ສູບ. ມື້ນີ້ກໍເປັນວັນອາທິດເນາະ ວັນອາທິດທີ 1 ເດືອນ 2 ແລ້ວເດ້ນີ້ເດ້ 2026. ໃຜຢາກໄດ້ແບ້ກໍບອກເດີນີ້ເດີ ມີຂາຍ. ແບ້ໃຜບໍ່ຮູ້ ຊິຂາຍຊະກ່ອນ. ແບ້ນີ້ແຫຼະ ແບ້ລູກແບ້ຫຼານນີ້ແຫຼະ. ອັນນີ້ກໍໜໍ່ທີສາມນີ້. ມີປາຜື ມີປາຄໍ່. ເມື່ອກີ້ນີ້ກໍໄດ້ປາຄໍ່ໂຕໜຶ່ງ ຕຶງເປັນປາຄໍ່ ຕົ້ມສົ້ມກິນ ຕົ້ມສົ້ມໃສ່ບັກກອກ. ໃກ້ຊິບົກແລ້ວແຫຼະ ໜອງກໍສູບອີກປະມານ 2 ທິດກໍຄືຊິບົກ. ເດ້ ບ່າວຈຳໝາບມັນກໍຄວບຄຸມລາຍການນີ້. ຈັກກໍຈັກຫ່າງໆເດ້ ທ່ຽວສ້ອມແປງ ທ່ຽວ ເດ້ ເພິ່ນວ່າເຮັດຫຍັງເນາະ? ຈັກມື້ແລ້ວ ຈັກມື້ແລ້ວ? ສາມມື້ ສີ່ມື້ແລ້ວ ບໍ່ ສີ່ຫ້າມື້ນີ້ແຫຼະ. ດຶງບໍ່ໃຫ້ມັນສາຍແຮງ ຕອນນີ້ກຳລັງດູດ ຫາກໍ 5 ມື້ໄດ້ຊ່ຳນີ້ 15 ມື້ຄືຊິແລ້ວເນາະ 2 ອາທິດ ປະມານ 2 ອາທິດນີ້. ໂອເຄ ເອົາ ມາຮອດນີ້ ຝາກກົດໄລ້ກົດແຊກັບຄົນເດີນທາງນີ້ເດີ ມີພາບທີ່ບ່ອນໃດທີ່ໜ້າສົນໃຈຫັ້ນນະ ຊິເອົາພາບຂອງການເດີນທາງມາຝາກພີ່ຝາກນ້ອງສູ່ຜູ້ສູ່ຄົນເດີ. ຂໍຂອບໃຈ.